ຖ້າທຽບຄິວກໍຊິແມ່ນ Q12 ເວີຊັນອັບເກດ ກາງແຈ້ງ ມັນຈະດັງພຸ່ງດັງໄກກ່ອນ. ດອກລຳໂພງນີ້ເປັນດອກ 8 ນິ້ວ ກຳລັງຂັບແມ່ນ 500 ວັດເນາະ ແລ້ວກະມີໄມລອຍຄູ່ໜຶ່ງທີ່ວ່າໃຫ້ມາຈາກບໍລິສັດ. ໂຕນີ້ແມ່ນເປັນຟັງຊັນການປັບອີ່ຫຍັງຕ່າງໆເນາະ ສາມາດສຽບໄມ ສຽບອັນນັ້ນເສີມໄດ້ເດີ ກີຕາເສີມໄດ້. ໂຕນີ້ເຮົາໄດ້ຢາກໄດ້ໄປເຮັດຕູ້ກີຕາ ໂຕນັ້ນກໍຕອບໂຈດເນາະ. ເທົ່ານັ້ນບໍ່ພໍ ຄັນວຽກຂອງການໃຊ້ງານເນາະ ໂຕນີ້ມັນຈະມີແບັດໃນໂຕຢູ່ແລ້ວເນາະ ແບັດໂຕນີ້ເປັນ 60 ແອມເດີ ເປີດຟັງໃຊ້ງານຍາວຕໍ່ເນື່ອງປະມານບົງ 5 ຊົ່ວໂມງຂຶ້ນເນາະ 5 ຊົ່ວໂມງບວກ. ຖ້າຜູ້ໃດໃຊ້ໄມໃຊ້ອັນນັ້ນກໍຢູ່ລາວໆນັ້ນເນາະ ແຕ່ຄັນຖ້າເປີດເພງທຳມະດາກໍກາຍນັ້ນຂຶ້ນໄປ. ໂຕນີ້ຖ້າແບັດໃນໂຕໝົດ ແລ້ວກໍຍັງສາມາດພ່ວງແບັດສຳຮອງໄດ້ ນັ້ນກໍຄືແບັດໄຟ 12 ໂວນ ເຮົາສາມາດຕໍ່ຕົງເຂົ້າໄດ້ເລີຍເດີ ໂຕນີ້. ມີໝໍ້ໄຟແບັດເຮົານີ້ພ່ວງເຂົ້າໄດ້ເລີຍ. ໃຊ້ງານນີ້ຖືວ່າຍາວໆຕໍ່ເນື່ອງເນາະ ຜູ້ໃດໄປຟັງຢູ່ໄຮ່ຢູ່ສວນ ຫຼືວ່າສາຍໃນເມືອງກໍເຂົ້າແຄມປອກແຄມປິງ. ໂຕນີ້ໃຫ້ໂທນສຽງທີ່ນຸ້ມ ເໝາະສົມກັບສາຍຮົບພາແຮງ ຫິ້ວໄປມາງ່າຍ.